ໂອ້ຍ ຍິ້ມເບິ່ງດູ. ໂອ້ຍ ແຂ້ວວ່ອງແລ້ວ. ສຸກສະບາຍດີ ສຸກດີຈະເລີນພອນ ກັບບັນຍາກາດຍາມແລງ ທີ່ບ້ານນ້ຳອ່ອນ ເມືອງໄຊຈຳພອນ ແຂວງບໍລິຄຳໄຊ. ກໍຖືວ່າອາກາດເຢັນດີຂອງມື້ນີ້. ມື້ນີ້ຊິພາມາຊົມບັນຍາກາດທີ່ບ້ານນ້ຳອ່ອນ ແລະກະວິຖີຊີວິດການເປັນຢູ່ຂອງຊາວບ້ານນ້ຳອ່ອນ. ອັນນີ້ກໍເປັນເຮືອນຂອງຊາວບ້ານ ເນຍ ຊົງເຮືອນກໍຄ້າຍໆຄືກັນ ເຮືອນຂອງເຜົ່າຕຸມ. ດຽວຊິພາໄປເບິ່ງໄປຊົມ. ອັນນີ້ກໍເປັນບັນຍາກາດ ນີ້ ທາງພີ້ກໍມີເດັກນ້ອຍ. ບັນຍາກາດກໍ ໂອ້ ໝອກຍາມແລງ ເດືອນ 4 ເດືອນ 5 ເນາະ. ຜູ້ໃດບໍ່ເຄີຍເຫັນມາເບິ່ງທາງເມືອງໄຊຈຳພອນເດີ. ບັນຍາກາດແບບນີ້ຫາໄດ້ຍາກເນາະ. ໜາວເດືອນ 4 ເດືອນ 5 ໂລກາຊິໄວວັນເນາະ. ໜາວບໍ່? ໜາວຢູ່ບໍ່? ເຂົາເຮັດຫຍັງຢູ່ຫັ້ນ? ອອກໄດ້ບໍ່ລະ? ເອີຍ ຢາ ເຂົາໄດ້ໃຫ້ອອກເດີ. ໂອ້ ແມ່ຕູ້ເພິ່ນກຳລັງຫວີເຂົ້າເນາະ. ໂອ້ 5 ໂມງລະຫວີເຂົ້າລະ. ຫາເຮັດກິນບໍ່ຫະ? ອໍ ແມ່ຕູ້ເພິ່ນຫວີເຂົ້າ ຫຼືວ່າຊ່ວຍເຂົ້າເນາະ. ເຂົາຮ້ອງແນວໃດ? ຫວີເຂົ້າບໍ່? ພາສາຕຸມເວົ້າຈັ່ງໃດ? ຮະ? ໄປເກີມ. ອໍ ໄປເກີມແມ່ນຫວີເຂົ້າເນາະ. ອໍ ໄປເກີມຫວີເຂົ້າ. ແລງມາແລ້ວ ບັນຍາກາດຢູ່ພຸ້ນກະ ຜູ້ໃດຈື່ບໍ່? ອັນນີ້ແມ່ນໂຮງຮຽນຫຍັງເນາະ? ຜູ້ໃດເປັນສິດເກົ່າຂອງໂຮງຮຽນນ້ຳອ່ອນ ມາເມັ້ນແດ່ເດີ. ໃນຕອນນີ້ກໍເພິ່ນກຳລັງສ້າງໂຮງຮຽນໃໝ່ ຂະຫຍາຍອອກອີກເນາະ ອາດຈະຮອດ ມ.ປາຍພຸ້ນລະ. ອັນນີ້ກໍລົດ ໂອ້ ສະໄໝເກົ່າພຸ້ນລະ. ຊິພາຊົມລອບໆບ້ານ ຊ່າງກຳລັງສາບປູນເຮັດໂຮງຮຽນ. ອັນນີ້ເປັນຮ້ານຄ້າ ຮ້ານຄ້າຂາປະຈຳຜູ້ໃດນໍ? ມາຈານຊື້ເຄື່ອງ. ໂຕ ຮ້ານອາຫານກິນສຸກຍາມແລງ ມີແຕ່ຂອງເປັນຕາແຊບເນາະ. ປາໂຕ ກຳລັງປີ້ງໃໝ່ໆ. ແມ່ຄ້າກໍຄົນງາມ ນີ້ ແມ່ຄ້າໃຈດີ. ເດັກນ້ອຍຊື້ເຄື່ອງບໍ່? ຢ່າເບິ່ງເອງໄດ້ຫຳນີ້. ໂອ້ຍ ຕາເນາະ ຊື້ໄດ້ເນາະ. ຮ້ານຂາປະຈຳຜູ້ໃດນີ້? ດຽວພາໄປຊົມບັນຍາກາດພາຍໃນບ້ານ. ອັນນີ້ກະເປັນໄມ້ ປະໂລໄມ້ ເອົາໄວ້ເຮັດຟືນ ເຮັດຮົ້ວ. ໂຮງໝໍຢູ່ພຸ້ນ ໂຮງໝໍບ້ານນ້ຳອ່ອນ. ທາງພຸ້ນກະເປັນພູເຂົາ ມີໝອກ ທະເລໝອກ ຫຼືວ່າອາຍນ້ຳກຳລັງຂຶ້ນ. ສະໜຸກເກີ ພາຊົມ. ອັນນີ້ແມ່ນບ້ານເຮືອນຂອງພີ່ນ້ອງເຜົ່າຕຸມ. ເຮືອນສ່ວນຫຼາຍກໍເປັນເຮືອນຍົກສູງ ທາງເພິ່ນເຮັດໃຫ້ໃໝ່. ວິຖີຊີວິດການເປັນຢູ່ເນາະ ລຽບແມ່ນ້ຳ ໜ້າຈະເປັນນ້ຳອ່ອນ ຊື່ຂອງແມ່ນ້ຳນີ້ກໍເປັນຊື່ຂອງບ້ານເລີຍ ນ້ຳອ່ອນ. ວິຖີຊີວິດການເປັນຢູ່ຂອງເຂົາເຈົ້າແບບ ຢູ່ແບບລຽບງ່າຍເດ້. ເຮືອນ ບາງເຮືອນກໍເປັນເຮືອນຝາກະຕາດ ມຸງດ້ວຍຄໍ້. ຢູ່ເທິງພຸ້ນກໍເປັນວັດ ບັນຍາກາດກໍ ໂອ້ ເຢັນ ຮູ້ສຶກວ່າເຢັນເນາະ. ພຸ້ນ ອາຍໝອກນະ ຢາກໃຫ້ເບິ່ງ ຢາກໃຫ້ຊົມນຳກັນ. ບັນຍາກາດດີ. ເຮັດຫຍັງ? ຫາຜັກບໍ່ເນາະ? ນີ້ ກຳລັງເອົາຜັກເມືອເຮັດແລງບໍ່? ນີ້ກໍເປັນຮ້ານຕັດຜົມ ສຳລັບ ຊາວບ້ານ ຫຼືວ່ານ້ອງນ້ອຍນັກຮຽນຢູ່ໃກ້ໆໂຮງຮຽນນີ້. ໜາວ. ສ່ວນຫຼາຍກະເຮັດອາຊີບການປູກຝັງລ້ຽງສັດ ສ່ວນຫຼາຍປູກຝັງກະປູກມັນຕົ້ນນີ້ແຫຼະ ເປັນອາຊີບຫຼັກໆຂອງທາງພີ້ ໄຮ່ເຮັດນາເຮັດສວນ. ນີ້ເຮືອນຂອງເຂົາເຈົ້າ. ບັນຍາກາດຍາມແລງເດີ ອັນນີ້ບໍ່ແມ່ນຕອນເຊົ້າເດ້. ປົກກະຕິຕອນເຊົ້າຈັ່ງມີອາຍເນາະ ມີອາຍໝອກອາຍຄວັນຂຶ້ນມາ ແຕ່ອັນນີ້ຍາມແລງ ໜາວເດືອນ 4 ເດືອນ 5 ນີ້. ໂອ້ ດຽວໄປເບິ່ງເດັກນ້ອຍ ແຮງມັກເດັກນ້ອຍເດ້ນີ້. ເຮີ້ຍ ບໍ່ມີຂະໜົມໃຫ້ແລ້ວ. ໂອ້ ໜາວບໍ່? ໜາວຢູ່ບໍ່? ໜາວ. ນີ້ແມ່ນອະເລີເນາະ. ນີ້ ເອີຍ ແມ່ນຂີ່ລໍ້ບໍ່? ໂອ້ ບໍ່ງາມບໍ່? ຈັກແລ້ວ. ອອກມາເບິ່ງດູ ຢາກໃຫ້ງາມ. ຖ່າຍບັດນີ້ງາມເນາະ. ນີ້ສາທຸບໍ່? ທຸບໍ່? ຢູ່ບ່ອນມືດມັນກໍບໍ່ງາມແຫຼະເນາະ. ອອກມາດູ ຢາກໃຫ້ງາມ. ນີ້ ອັນນີ້ໂຮງຮຽນປະຖົມບໍ່? ນີ້ ພຸ້ນ ພາກິນຂະໜົມນຳຜູ້ບ່າວພຸ້ນ. ເດັກນ້ອຍຢູ່ໃກ້ໆບ້ານ. ກັນຂີ້ໄດ້ແມ່ລົດນະ. ຍົກລໍ້ເປັນບໍ່? ຢ້ານແຂ້ວອອກເນາະ ແຂ້ວກໍເບິດລະ. ເອີ ກິນຂະໜົມຫຼາຍບໍ່? ວິຖີຊີວິດເດັກນ້ອຍນະ. ລະວັງລົ້ມເດີ. ກິນບໍ່ຂະໜົມນະ ຊິຈ່າຍໃຫ້ກິນນີ້. ບໍ່ຄືໂຕມີເງິນຫຼາຍນີ້. ຂະໜົມອັນນີ້ຕອນຍັງນ້ອຍ ແຊບແທ້ເດ. ຖົງເທົ່າໃດແມ່ຄ້າ? ແມ່ຄ້າຫາຍ. ຖົງ 1,100. ໂອ້ ໂຫ ເອົານີ້ ແຊບຢູ່ບໍ່ກິນຂະໜົມ? ເບິ່ງແຂ້ວດູ. ໂອ້ ແຂ້ວບໍ່ຮຽນລະເນາະ. ຖ້າແຂ້ວຮຽນນີ້ບໍ່ໃຫ້ກິນລະ. ຖົງລະ 1,000 ບໍ່? ນີ້ ຍັງມີຖົງໃຫຍ່ບໍ່ ຫຼືມີແບບນີ້? ມັນມີຈັກພວງນີ້? ໜຶ່ງ ສອງ ສີ່ ຫົກ ແປດ 10 12 ເນາະ. ເອົາ ເອົາ ແຈກຂະໜົມເດັກນ້ອຍນີ້ເດ້. ເໝົາເອົາທັງຮ້ານບໍ່? ນີ້ ເອົາອັນນີ້ໃຫ້ແດ່ ຈັກສາມພວງ 12. ເອົາແນວອື່ນແດ່. ແນວໃດ? ຄົນກັນລະເນາະ. ເອົາລຸ້ນໃດດີ? ຄົນມັນກໍລົດຊາດແນວອື່ນ. ຈັກແລ້ວ ຂະໜົມປູເປົ້າພຸ້ນ. ຂໍຫາກ່ອນ. ໂອ້ ໂຕນັ້ນບໍ່? ເອີ ໂຕນັ້ນແຫຼະ ເອົາໄໝ? ແນວນັ້ນລະດີລະ. ອົມຍິ້ມບໍ່? ເອີ ເອົາປ໋ອງໜຶ່ງເລີຍ ແຈກເລີຍ. ເຂົາຊິບໍ່ຮ້າຍບໍ່? ປ໋ອງເທົ່າໃດແມ່ອອກອັນນີ້? ເອົາລຸ້ນນີ້ນະ ເປັນຖົງບໍ່? ນີ້ເປັນຖົງບໍ່? ຖົງເທົ່າໃດແມ່ອອກ? ເປັນຖົງໃຫຍ່ເລີຍ. ອົມຍິ້ມນະ. ມັນມີເປັນຖົງ ຂອງມັກຂະນ້ອຍ ຕອນຍັງຮຽນ. ເຈົ້າຊື້ຫຍັງເກາະ? ຫື? ເຈົ້າຊື້ຫຍັງ? ຮ້ານ ຮ້ານນີ້ພໍບໍ່? ໂອ້ ມາຂໍນີ້ໄດ້ບໍ່? ຂໍບໍ່ໄດ້ແລ້ວ ລົງທຶນຫຼາຍແລ້ວ. ແມ່ນບໍ່? ໂອ້ ນຶກວ່າພໍ່ຄ້າໃຈດີເນາະ. ແຖມໄດ້ຢູ່ ເນາະ ພໍ່ຄ້າຫຼໍ່ແນວນີ້ນີ້ ໂອ້ຍ ທັງແຖມຫຼຸດໃຫ້ໄດ້ຢູ່ຕິ. ເອີ ຫຼຸດໄດ້ຢູ່ ຊື້ຫຼາຍຫຼຸດໃຫ້ໄດ້ເນາະ. ແຖມໃຫ້ໄດ້ ຫຼຸດໃຫ້ໄດ້ເດີ ໄດ້ຫຍັງເອົາເດີ ເຮັດໝາກສະໝໍນະ. ສະໝໍ ໄມ່ ກະຕິບໍ່ຫຼໍ່. ເອົາຖົງໜຶ່ງ ເອົາອັນນັ້ນເດ້ ເງິນຊິພໍບໍ່? ຂາຍເດ້ ມາຂາຍດອງ ຂາຍດອງ. ແມ່ນບໍ່? ຂາຍດອງ. ເອົາອັນນັ້ນເດ້ ອັນນີ້ຖົງເທົ່າໃດ? ໝາກດອງບໍ່? ຍັງບໍ່ຮູ້ລາຄາແມ່ຄ້ານະ. ດອງ ເຮັດກິນເຮັດດອງ ມັນເປັນຫຼອດອາກາດ. ຊື້ຫຼາຍແທ້ ໄດ້ຂາຍບໍ່? ເປັນຫຼອດອັນນີ້ ເປັນຫຼອດອັນນີ້ ບໍ່ ຂະໜົມຫຼອດເຫຼືອງໆ ບໍ່ມີນະ ຈະບໍ່ໄດ້ມາຂາຍ. ກິນບໍ່ນ້ອຍ? ເອົາ ກິນແລ້ວຕ້ອງຍິ້ມເດ້ ເອົາ ເອົາ ຈັບເອົາ. ຍັງໄດ້ນຳເອັມແຕ່ມື້ນີ້ ແຕ່ມື້ໜ້ານີ້ລະຈິ. ເອົາ ເອົາ ຍິ້ມດູບາດນີ້ ລອງຍິ້ມ ຍິ້ມ ເອົາ ອວຍໜ້າມາ ຍິ້ມ ຍິ້ມ ເຫັນແຂ້ວແມ່ ເອົາ ເອົາ ສອງນິ້ວເດ້ ສອງນິ້ວ ບໍ່ສອງໃຈເດີ ຍິ້ມ ເອີ ໄດ້ລະ ໄປທາງໃດ ຂະໜົມບໍ່? ໜໍນະ ຂະໜົມ ສາທຸ ທຸ ເອົາ ຄົນນັ້ນນີ້ ໄປໃສເບິດແລ້ວ ເມື່ອກີ້ຂ້ອຍເຫັນຢູ່ ໜີເບິດແລ້ວເຫ ລອ? ເມືອແລ້ວ ດຽວພາຂຶ້ນໄປເບິ່ງພຸ້ນ ບັນຍາກາດຍາມແລງ ທາງພຸ້ນ ອາກາດກຳລັງໜາວ ເບິ່ງຊົມບ້ານ. ອັນນີ້ເປັນໂຮງຮຽນປະຖົມ ປະຖົມນ້ຳອ່ອນ ຜ່ານມາຫຼາຍຍຸກຫຼາຍສະໄໝແລ້ວລະ. ອໍ ກິນຈັ່ງໃດໃຫ້ເບິດ. ໄປເພິ່ນກໍເໝົາແລ້ວເນາະ. ເອີຍ ເໝົາຮ້ານເນາະ. ເໝົາຂະໜົມ ຂະໜົມຢາວໝົດ ມັນບໍ່ໄດ້ເໝົາແລ້ວ. ອັນນີ້ແມ່ນເຮືອນຂອງພີ່ນ້ອງເຜົ່າຕຸມ. ອັນນີ້ປ້າຍໂຮງຮຽນບໍ່? ໂຮງຮຽນປະຖົມສົມບູນນ້ຳອ່ອນ. ອ່ອນ. ອັນນີ້ເປັນໂຮງສີນ້ອຍໆ ນີ້ໂຮງສີໝູ່ບ້ານ. ເພິ່ນໄປຢາຍໃຫ້ເລີຍ ຜູ້ໃຫຍ່ເດັກນ້ອຍໃຫ້ເບິດ ໄປ ໄປ ຢາຍເບິດ ຜູ້ໃຫຍ່ເດັກນ້ອຍ ມື້ອື່ນເມືອລະ. ສອງຖົງເລີຍ ເອີ ສອງຄົນ ໄປໃຫ້ລູກ. ອ້າວ ມາ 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 ກິນຂະໜົມ ນ້ອຍ ລົງມາ. ມື້ນີ້ເຮົາກະຊິມາຢາຍຂະໜົມໃຫ້ເດັກນ້ອຍນະ. ໂອ້ຍ ໄປເໝົາຮ້ານເຂົາມາ. ເອົາ ລຽນແຖວ ລຽນແຖວ ເອີ ເລີຍ ເອີ ເອົາ ລຽນແຖວນັ້ນລະ. ໂອ້ໂຫ ນີ້ ໂອ້ ຄືຊິເຮີອິນເອົາເລີຍຫວາ. ເອົາ ຢາຍອັນນີ້ກ່ອນ ເອົາວ່າອົມຍິ້ມ ກິນແລ້ວຍິ້ມເດ້. ເອີ ຍິ້ມເບິ່ງດູ ຍິ້ມ ຍິ້ມ ໃສ່ ຮະ ກົດຖ່າຍຮູບເດ້. ຢາກປົວ ໄປໄກໆໜຶ່ງ ໄກໆຄົນໂລດ. ອ່ະ ທາງພີ້ກ່ອນ. ເອີ ໃຫ້ເບິດພວງເລີຍ. ເຮັດສາທຸແດ່ ຂອບໃຈອະ. ດຽວເພິ່ນໃຫ້ຢາຍລູກ ຮະ ອັນນີ້ກໍຢາຍ ຢາຍນຳກັນເລີຍ. ອ້າວ ຜູ້ໃດບໍ່ທັນໄດ້ ທາງຫຼັງບໍ່? ເອີ ໃຜບໍ່ທັນໄດ້ອົມຍິ້ມບອກເດີ. ໜາວຢູ່ບໍ່ໝູ່? ໜາວບໍ່? ໜາວ ໄປເຍິງໄກໆເຂົາໂລດ. ອຶບ ມາຮອດເຮືອນໂລດ. ໂອ້ ໜາວບໍ່? ໜາວເນາະ. ຂະໜົມ ອົມຍິ້ມເດ້ ກິນແລ້ວຍິ້ມເດ້ ຍິ້ມເບິ່ງດູ. ຍິ້ມດູ ຍິ້ມ. ໂອ້ຍ ໜາວ ໜາວ ໜາວ. ເອົາມັດອັນນີ້ໃສ່ ແລ້ວກໍເອົາເຮືອຢູ່ ເປັນເຮືອນຂອງເຂົາເຈົ້າ ສ່ວນຫຼາຍກໍເປັນເຮືອນຊົງນີ້ ໃສ່ມີຟືນໄປທາງລຸ່ມ. ໄດ້ເບິດແລ້ວບໍ່? ໄດ້ເບິດແລ້ວເນາະ. ເອົາໄວ້ຊີ້ນະ ຖ່າຍ ກົດຖ່າຍ. ບ່ອນໃດເປັນຖ່າຍລະ ກົດຖ່າຍ ຖ່າຍເອົາເລີຍ. ໂອ້ ໜາວບໍ່ແມ່ຕູ້? ກິນອົມຍິ້ມ. ໂອ້ ຍິ້ມເບິ່ງດູ. ໂອ້ຍ ແຂ້ວວ່ອງແລ້ວ ແຂ້ວວ່ອງແລ້ວ. ຮະ ໄອໂຟນໄດ້ບໍ່ນີ້? ອຶບ ມື້ນີ້ເຮົາມາຂາຍ ອ່ະ ມີອົມຍິ້ມພ້ອມ. ຍິ້ມ ຍິ້ມ ຍິ້ມ. ອຶບ ນີ້ ນ້ຳໃຈເລັກໆນ້ອຍໆ ເອີ ຫາມາແຕ່ອັນສົບຕຶງ ມື້ນີ້ມາພັກ ມື້ອື່ນຊິໄດ້ໄປນ້ຳສັກ ອົມຍິ້ມ ນີ້ແຫຼະ. ອໍ ກິນແລ້ວຍິ້ມໄດ໋ອັນນີ້ນະ. ເອີ ຮຽກຮອຍຍິ້ມ ດົນໆໄດ້ມາເທື່ອໜຶ່ງ. ໂອ້ ໜາວເນາະມື້ນີ້ເນາະ ມື້ວານຍັງບໍ່ປານໃດ. ຮະ ນີ້ ນ້ອຍ ວ່າດີໃຈ. ເອົາບໍ່? ມາ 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 ກິນຂະໜົມໄວ້. ໂອ້ຍ ໂອ້ຍ ເປັນຕາແພງແທ້. ເອົາຂະໜົມບໍ່? ເອົາບໍ່? ຈັບດູ ຈັບ. ເຮີ້ຍ ເອື້ອຍແດ່ ເອື້ອຍນີ້ເອົາຂະໜົມພ້ອມ. ນ້ອງຈັບບໍ່ໄດ້ ຈັບເລີຍ. ຂະໜົມກໍອຸດສ່າເໝົາ. ອຶບ ມັນໄດ້ເນາະ ກິນເນາະ. ອ້າວ ຂະໜົມອົມຍິ້ມ. ສາທຸ. ອ້າວ ມີອອກເດ້ບັດນີ້. ໂອ້ຍ ໜາວ ໜາວ ໜາວ. ເຈ້ຍຂະໜົມ. ມາເຮັດອັນໂຮງຮຽນນີ້ບໍ່? ຄົນຢູ່ບ້ານນີ້ເນາະ. ໜາວບໍ່? ໜາວບໍ່? ໜາວເນາະ. ຈັກປີແລ້ວນີ້? ຮອດປີຊ້ຳ. ໜາວເນາະ ເນາະ. ໄດ້ເອົາເສື້ອຜ້າມາ ເອົາເສື້ອຜ້າມາຕຽມມາໃຫ້ເນາະ. ໜາວເນາະ. ໄປ ໄປທາງໃດຕໍ່ນີ້? ໄປ ຄອນເນມ. ໂອ້ຍ ຢູ່ພີ້ຍັງຫຼາຍ. ເອີຍ ໜາວ ໜາວ. ອັນນີ້ກໍເປັນໂຮງຮຽນ ໂຮງຮຽນບ້ານນ້ຳອອນ ໂຮງຮຽນ ມ.ຕົ້ນ. ໄດ້ແລ້ວບໍ່ອົງນີ້? ໄດ້ແລ້ວເນາະ. ອຶບ ອຶບ ໄປວຽນທຽນບໍ່ວານນີ້? ໄດ້ໄປບໍ່? ເອົາ ອົມຍິ້ມກ່ອນ. ກິນຫຼາຍຈົນແຂ້ວແຫ້ງພຸ້ນລະ. ອຸ້ຍ ແຊກຊະເຮີ້ຍ. ແກະແລ້ວອັນນີ້ນະ ກິນພ້ອມກິນເນາະ. ເອົາ ທາງໜ້າພີ້ ໃຫ້ຜູ້ນີ້ກ່ອນ. ສາທຸເບິ່ງດູ ສາທຸເປັນບໍ່? ນົບມື ໃຜເຮັດເປັນແດ່? ບາ ສາທຸແລ້ວນີ້. ເອົາ ຜູ້ນີ້ເດ້ ຜູ້ນີ້ບໍ່ທັນໄດ້ບໍ່? ເອົາ ເອົາ ຜູ້ນັ້ນໄດ້ແມ່ເດ້. ເອົາ ເອົາ ໃຫ້ສອງ ໃຫ້ສາມໄດ້ນີ້. ເອົາ ຜູ້ໃຫຍ່ ເອົາ ອົມຍິ້ມພ້ອມ. ໄປຕັ້ງເລີຍຕໍ່ບາດນີ້ນະ. ຂຶ້ນເທິງເລີຍບໍ່? ນີ້ ເທົ່ານີ້ເດ້. ອ້າວ ເຮັດຂະໜົມໃຫ້. ສາທຸ. ເອົາ ອົມຍິ້ມ. ເປັນຫຍັງຄືບໍ່ສະບາຍນີ້ລະ? ບໍ່ສະບາຍບໍ່? ເປັນຫຍັງ? ອໍ ມາ ດຽວເບິ່ງຢາໃຫ້ກ່ອນ. ມີຢາບໍ່? ມີຢາອັນໃດໃຫ້ກິນບໍ່? ຢາຫຍັງເນາະ? ມີແຕ່ຢາສະຫຼ້າ. ຢາສະຫຼ້ານີ້ກະແກ້ໄຂ້ເດ້. ເອົາ ອັນນີ້ແກ້ໄຂ້. ອັນນີ້ຢາດີເຈັບກະເພາະ ເອົາໄວ້ໂລດ. ກະເພາະຂຶ້ນກະໄດ້ ກະເພາະອືດ. ຫຍ້ຳກິນເລີຍກະໄດ້ຕົວນັ້ນນະ. ນີ້ແມ່ເຖົ້າມາອີກແລ້ວ. ໂອເຄ. ອໍ ອາຍຸຈັກປີລະເຈົ້າ? ອົມ ອາຍຸ ອັນນີ້ອົມຍິ້ມ ກິນແລ້ວກະຍິ້ມ ຍິ້ມເບິ່ງດູ. ໂອ້ຍ ສູບຢາພ້ອມບໍ່ນີ້? ສູບຢາ. ໂອ້ ເນາະ. ເຮີ້ຍ ສູບເລີດເນາະ. ດຽວໄປກ່ອນ ຂຶ້ນເທິງພຸ້ນລະ. ມ.7 ຫ້າມຖິ້ມຂີ້ເຫຍື້ອຊະຊາຍ. ອັນນີ້ເປັນໂຮງຮຽນ. ມັນຮອດ ມ.7 ບໍ່? ໂຮງຮຽນ ມີຮຽນ ມ.1 ຮອດ ມ.4 ກັບ ມ.6. ທີ່ເຫຼືອລະໄປຮຽນຢູ່ຝັ່ງນັ້ນ. ອໍ ເນາະ. ໄມ້ເອົາໄວ້ເຮັດເສົາເຮືອນ ເປັນໄມ້ແອດລອນ. ອັນນີ້ກະເປັນສວນ ການປູກຝັງ. ເອົາຂີ້ງົວມາໃສ່ ຂີ້ໝູໃສ່ ປູກຝັງລ້ຽງສັດເນາະ ອາຊີບ ສັດກະຢູ່ນີ້ແຫຼະ ອູດໆ ກະໝູ. ເຮືອນສ່ວນຫຼາຍກະເປັນເຮືອນຝາກະຕາດມຸງດ້ວຍຄໍ້. ເຜົ່າຕູມບໍ່ແມ່ຕູ້? ແມ່ນບໍ່? ເຜົ່າຕູມເນາະ ບ້ານນີ້ເນາະ ບ້ານຊົນເຜົ່າ ເຜົ່າຕູມ. ຕູມ. ວິຖີຊີວິດນີ້ ສ່ວນຫຼາຍເປັນເຮືອນຝາກະຕາດເດ້. ນີ້ກະເປັນເຮືອນຍົກສູງເບິດເນາະ. ຖ້າວ່າເຮືອນພີ່ນ້ອງເຜົ່າມົ້ງກະຈະເປັນເຮືອນທີ່ຕ່ຳໆຢູ່. ມາ ເອົາຂະໜົມໄວ້ ມາ ມານີ້ ລຽນແຖວໄວ້ ອອກມາໄວ້ ກິນເຂົ້າບໍ່ໄດ້ໄດ໋. ສາທຸ ສາທຸເນາະ. ຢ່າຟ້າວ ຍັງອົມຍິ້ມເດ້ ເຫື່ອໂຊຍເທີອີກ. ເຂົ້າມາ ຕ້ອງຮຽນອີກໄດ໋ເນາະ. ເອົາ ສາທຸເນາະ ສາທຸ ຍົກມື ເບິ່ງເດີ ເຮັດເບິ່ງ ເຮັດເດີ ເຮັດເດີ ເຮັດເບິ່ງດູ. ເອົາ ອົງນີ້ເຮັດໃຫ້ເບິ່ງດູ ເຮັດດູ. ເຮັດນັ້ນນະ. ເອົາ ເອົາ ສາທຸກ່ອນ. ອຸ້ຍ ເອົາອີກ. ນີ້ ເຮັດເປັນບໍ່? ຮະ? ແລ້ວບໍ່ເປັນ ບໍ່ແມ່ນ ໃຫ້ອົມຍິ້ມເນາະ. ເອົາ ບາງຄົນກໍຊິບໍ່ຮູ້. ເອົາ ແມ່ນະ ເອົາ ມານີ້ ຜູ້ໃຫຍ່ ເອົາ ເອົາໄວ້ ອອກມາ. ອ້າວ ກຳລັງຊັກເຄື່ອງບໍ່? ສາທຸ. ເອົາ ອົມຍິ້ມກ່ອນ ນີ້ ກິນແລ້ວຍິ້ມໄດ໋ ຍິ້ມເບິ່ງດູ ຍິ້ມ. ອົມຍິ້ມແລ້ວກິນຕ້ອງຍິ້ມເດ້ເນາະ. ທາງພຸ້ນເດ້ ທາງພຸ້ນ ໄປໄດ້ບໍ່? ໄປເບິ່ງບໍ່ເນາະ? ຮະ? ດຽວໄປເລາະເບິ່ງກ່ອນ. ອັນນີ້ກໍໂຕໝູອູດໆ ມີລູກຫຼາຍພ້ອມ ລູກຫຼາຍພ້ອມນີ້. ໄປເລາະ ມີເຊືອກບໍ່ລະ? ໂອ້ຍ ໄປໄດ້ຢູ່. ໄປທຸກຊອກມຸມ. ເອົາ ມາເອົາຂະໜົມເດີ ລົງມາເອົາຂະໜົມ. ເບິດແລ້ວບໍ່ໝູ່ນະ? ເອົາ ເອົາໃຫ້ອີກ. ເອົາ ຜູ້ໃດບໍ່ທັນໄດ້ຂະໜົມ ມາເອົາຂະໜົມເດີ. ບໍ່ທັນສັນເພນນຳທາງ. ສັນເຂົ້າກໍ 6 ໂມງ 9 ໂມງລະ ໄດ້ແລ້ວບໍ່? ໄດ້ລະ ເອົາ ເອົາໄວ້ ບໍ່ຢ້ານດອກເນາະ. ນີ້ ເອົາ ອົມຍິ້ມແດ່. ຍັງ ຍັງ ຍັງ. ເລີເອັດ ຄືເອັດເລີຢູ່ເນາະ. ຜູ້ນີ້ໄດ້ເອົາບໍ່? ຮະ? ເອີຍ ເອົາ ຜູ້ນີ້ ຜູ້ໃຫຍ່ນີ້ຕ້ອງເອົາຫຼາຍໆ. ນີ້ ເອົາ ຜູ້ໃຫຍ່ອັນນີ້ນະ ໄດ້ແລ້ວ ອົມຍິ້ມໄດ້ແລ້ວກິນ. ເອົາ ຜູ້ນ້ອຍເດ້. ເອົາບໍ່ໄດ້ເວີຍ. ເອົາ ໃຫ້ເບິດຊະ ຍາກໂພດເຮີ້ຍ. ເອົາ ໂອ້ ໄດ້ຫຼາຍ. ທຸເປັນບໍ່? ຂອບໃຈ. ອັນນີ້ແມ່ ອັນນີ້ ໄປໄດ້ອີກບໍ່ດີນີ້? ເບິດແລ້ວບໍ່ ເຮົາມາເນາະ. ໂອ້ ຖ່າຍວິວຕອນນີ້. ຖ່າຍແຕ່ວິວ. ເຫັນເບິດບໍ່? ນີ້ ໄປໃຫ້ສຸດ. ແລ້ວຢຸດທີ່ຂະໜົມເບິດ ຍັງເຫຼືອສອງພວງ. ການເປັນຢູ່ຂອງເຂົາເຈົ້າກັນຫັ້ນເດ້ ເຮືອນຊານ ເບິ່ງໄປແບບນີ້ລະທາງກະ ມີກະທ່ອມນ້ອຍອີກ ໄປ ນີ້ເຫັນລະ ອານ້ອຍ ເອົາຂະໜົມ. ຂະໜົມໄວ້ ຄືຊິເບິດລະ. ເອົາ ອົມຍິ້ມກ່ອນ ໃສ່ລະອົມຍິ້ມ ຜູ້ນັ້ນເດ້ ເອົາໄວ້ ເອົາລົງມາ ອົງນີ້ໄດ້ແລ້ວເນາະ ຊື່ວ່າມີອົມຍິ້ມຢູ່. ເອົາ ຄົນນີ້ ຂອບໃຈເນາະ ເຮັດແນວໃດ ສາທຸ. ເອົາ ເອົາ ເບິດແລ້ວບໍ່? ຢູ່ເທິງມາເອົາໄວ້ເບົາ ເອົາລົງມາເອົາໄວ້ ລົງມາ ລົງມາ ມາ ໃຜພວນໄດ້ນະ ເບິດແລ້ວ ເບິດເລີຍໄດ້ ມາເດີ ອັນນີ້ເດ້ ເອົາບໍ່? ເອົາ ບໍ່ເອົາບໍ່? ເອົາ ໄອ້ບ່າວເດ້ ເອົາບໍ່? ເອົາ ເບິດແລ້ວໄດ໋ນີ້. ເອົາຂະໜົມຢອດ ແມ່ນບໍ່? ແປວ່າຫຍັງ? ນ້ຳອ່ອນ ເບິ່ງທາງພີ້ ໄປໄດ້ບໍ່ນີ້? ອອກມາທາງເກົ່າເດ້ນີ້ເນາະ. ອໍ ໂຮງຮຽນ ມີໂຮງຮຽນໄປເບິ່ງ ມີຫໍພັກບໍ່? ໄປ ເອົານີ້ຂຶ້ນເບິດເລີຍນີ້ ມາ ເຂົ້າໄປເດີ. ໂອ້ ຫໍພັກບໍ່? ວ່າຊິຂຶ້ນນີ້ກໍບໍ່ໄດ້ເນາະ. ໄປ ໄປຜິງໄຟໃຫ້ບ່າວເພິ່ນກ່ອນ. ຢູ່ເຂົາເຈົ້າ ໃຜຢາກມາເຂົ້າຫ້ອງນ້ຳກໍມາໄດ້ເດີ. ອັນນີ້ເປັນຫໍພັກຂອງນັກຮຽນຢູ່ບໍ່? ນາຍຄູກໍຢູ່. ຫໍພັກຂອງນັກຮຽນທີ່ວ່າຢູ່ໃນເຂດຫ່າງໄກ ເຂົາເຈົ້າກໍມາຮຽນມາຢູ່ນີ້. ໄປເບິ່ງ ຫໍພັກ. ອັນນີ້ຫໍພັກໂຮງຮຽນບໍ່? ໄປ. ໂອ້ ມີຈັກຄົນຢູ່ນີ້? ຫຼາຍບໍ່? ຫຼາຍຄົນຢູ່. ອ່ະ ຢາຍຂະໜົມໃຫ້ເດັກນ້ອຍກ່ອນ. ອຶບ ອ່ະ ໄປ. ນະ ມາມື້ນີ້ແຫຼະ. ເອົ້າ ແຈກຂະໜົມເຮີ້ຍ. ຮຽນ ມ.ໃດລະຜູ້ໃຫຍ່ນີ້? ມ.5. ອ້າວ ໃຫຍ່ແທ້ຫວາ ຮຽນ ມ.5 ຍັງນ້ອຍໆ. ເອົານີ້ເດ້ ແຈກອົມຍິ້ມກ່ອນ. ໂອ້ ໜາວເນາະ ຢູ່ພີ້ເນາະ. ອ້າວ ອົມຍິ້ມ ກິນແລ້ວຍິ້ມເດ້. ຜູ້ນ້ອຍເດ້ ພໍດີເບິດເຮີ້ຍ. ເບິດແລ້ວບໍ່? ມີໝູ່ບໍ່? ໃຫ້ໝູ່ມາເອົາໄໝ? ເບິດເລີຍ. ຢູ່ໃນຫ້ອງຫວາ? ເອົາ ເອົາຢາໃຫ້ໝູ່ດູ. ບອກໃຫ້ເຂົາມາເອົາກໍໄດ້ປະ. ເອົາ ບອກເຂົາດູ ອອກມາບໍ່? ເລີຍ. ອາກາດໜາວ ພາກັນຜິງໄຟ. ມີຟືນເນາະ. ເອົາຂະໜົມໄວ້ ຂະໜົມ ກິນຢູ່ບໍ່? ອ່ະ ຂະໜົມອົມຍິ້ມໝົດເບິດເລີຍ. ເຫຼືອແຕ່ຂະໜົມອັນນີ້ ເບິດແລ້ວບໍ່? ປະມານຈັກຄົນຢູ່ນຳກັນ? ປະມານ ຫຼາຍຫ້ອງຢູ່ເດ້ 20 ປາຍຄົນ 20 ປາຍຄົນເນາະ. ຢູ່ນີ້ ມີໂຮງຮຽນຊົນເຜົ່າປະມານເກືອບ 200-300 ຄົນເດ້. ນອນນະ ກວ່ານະ. ດຽວນີ້ເຫລອ? ຕອນນັ້ນ ແຕ່ຕອນນີ້ບໍ່ຮູ້. ຕອນນີ້ຍັງ ຍັງນ້ອຍເນາະ ປະມານ 100 ປາຍ ເພາະວ່າຊິໄປເຮັດອັນອາຫານຢູ່ ຈັກມື້ພຸ້ນລະ ບໍ່ໄດ້ພ້ອມ ແຕ່ກໍເອົາໄວໆໄດ້ເດ້ ໃກ້ຊິຈົບຮຽນລະ. ແລ້ວບໍ່ທັນເພິ່ນຍັງເຫັນຢູ່ ໄປບໍ່? ເອົາ ດຽວເອົາໄປຫັ້ນນະ ຈະໄປຢາຍຕໍ່. ເອົາ ຄົນລະຖົງ ດຽວໄປຢາຍຫັ້ນຕໍ່ໄປ. ຖົງເຮົາກໍເກັບໄວ້ໃສ່ເຄື່ອງ. ໄປໄດ້ບໍ່ລະນີ້? ໄດ້ຢູ່ເນາະ. ໂອ້ ບໍ່ໄປອັນນັ້ນເຂົາລະພໍ ທາງຂຶ້ນໄດ້ເດ້ນີ້ເນາະ. ໂອ້ ເຮືອນຫຼັງນີ້ສູງ. ໄດ້ຂະໜົມແລ້ວບໍ່? ອັນໃດນີ້ ເອົາຂະໜົມໄວ້ ມາ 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 ກິນຂະໜົມ. ເຮືອນໄວ້ໜ້າຕາຟັງຢູ່. ເອົາຂຶ້ນມາ ໄປ ມາ ມາເອົາຂະໜົມ. ເອົາ ລົງມາເລີຍ ຜູ້ໃຫຍ່ກໍມາ. ເອົາ ເອົາ ໃຫ້ເດັກນ້ອຍນີ້ກ່ອນນີ້ ເຍື່ອລົດເດ້ເນາະ. ໃຫ້ເອື້ອຍເດີ ອຶບ ເອົາ ແມ່ເດ້ບາດນີ້ ແມ່ຫຼືເອື້ອຍເດ້? ເອື້ອຍເນາະ. ເອົ້າ ກຳລັງກິນເຂົ້າແລ້ວບໍ່ເນາະ? ໃຜເດ້? ເອົ້າ ຄືຫຼາຍຄົນຢູ່ໃນນີ້. ເອົ້າ ເອົາໄປແບ່ງກັນໂລດ. ສຸດທ້າຍລະ ຄືຊິບໍ່ມີເຮືອນຄົນລະ. ເອົາແບ່ງກັນເດີ. ຖົງເດ້ ເອົາບໍ່? ໄວ້ໃສ່ເຄື່ອງ. ເອົາໄວ້ໃສ່ເຄື່ອງ. ຖົງດີຢູ່. ກໍຖືວ່າເບິດແລ້ວເນາະບັດນີ້. ແຈກຈົນເບິດ. ເບິດທັງຂະໜົມ ເບິດທັງໂຕ. ເອົາ ກໍຊິຂຶ້ນໄປຕໍ່ບັດນີ້. ຂຶ້ນວັດຢູ່ເທິງພຸ້ນລະ ໄປເບິ່ງບັນຍາກາດສວຍງາມເນາະ. ຝາກຕິດຕາມອີກເດີ. ໂອ້ໂຫ ນີ້ຫຍັງເດຊັ້ນນະ? ນີ້ຂຶ້ນວັດໄດ້ບໍ່? ຂຶ້ນວັດໄດ້ບໍ່ນີ້? ໄດ້ຢູ່ເນາະ. ນີ້ສວນ ນີ້ ໂອ້ ເຮືອນຢູ່ສູງເນາະ. ໂອ້ ກວ່າຊິຂຶ້ນມາໄດ້ ງອຍຢູ່ຕໍ່ໜ້າຕາຝັ່ງ. ບັນຍາກາດວິວຍາມແລງກັບທິວທັດທຳມະຊາດ. ຖ່າຍຮູບເດ້. ເຮືອນຢູ່ໜ້າຕາຝັ່ງເລີຍ. ໄປ ເດີນທາງຕໍ່ ຂຶ້ນວັດແລ້ວບັດນີ້. ພາປາກກ້ວຍໄປເລີຍ ໄປທຸກຊອກ ທຸກຊອກທຸກມຸມຂອງບ້ານ. ບັນຍາກາດຍາມແລງ ສວຍສົດງົດງາມຂອງພີ່ນ້ອງເຜົ່າຕຸມ. ທະເລໝອກ ມີໝອກ ອາກາດເຢັນຕອນນີ້.